ສະບາຍດີພີ່ນ້ອງເອີຍ ມື້ນີ້ຈະມາເລົ່າຄວາມເກົ່າຄວາມແກ່ພີ່ນ້ອງເອີຍເນາະ. ເປັນສະນາຕິກ ລະວ່າຟັງເອີຍ ລີ ສະນາກໍອັນວ່າເລື່ອງເມື່ອກີ້ນັ້ນ. ເອົາແມ່ໄປນັ່ງ ປິ່ນຫຼັງກໍບໍ່ເປັນຫຍັງ ບໍ່ເປັນຫຍັງ. ອີຕິກຫັ້ນວ່າຊິມັກ ອີເປືອງວ່າຊິມັກ. ແລ້ວອ້າຍກໍຫຼັບ ອີນູນບໍ່ໄດ້ຫຼັບ. ອີນູນຫັ້ນຟັງເບິ່ງ ເຂົານັ່ງຢູ່ ລູກກໍເຫັນ ລູກບໍ່ແຄດ ລູກຕາເບິ່ງ. ເຂົາກໍເວົ້າມາ ກິນເຫຼົ້າຈົນດຶກຈົນແຈ້ງພຸ້ນແຫຼະ. ຈົນແຈ້ງອ້າຍ. ແລ້ວນອນຢູ່ ນອນຢູ່ນຳລູກ. ລູກອັນ ອີຍົງ ອີຍົງຫັ້ນ ອີຍົງຫັ້ນຂຶ້ນມາ ແມ່ ແມ່ ເຮົາບໍ່ເວົ້າ ເຮົາຟັງເບິ່ງຕິ ອີເປືອງກັບຜູ້ສາວອີຕິກເວົ້າ ເຮົາຟັງເບິ່ງ ເຮົາລົງມາ ເຮົາງໍ ນັ້ນເປັນຫືນ ຫືນງາມຫັ້ນ ກຸກຫືນງາມ ລູກງໍຕິກຢູ່ ຊິເປັນແຈ້ງ ແປະແຈ້ງຫັ້ນ ເຮົາຊິຂຶ້ນໄປ ໄປບອກອ້າຍ ເຮົາຊິໄປປຸກອ້າຍ ເອົາ ຄ່ຳແລ້ວ ຢ້ານຕິລູກຫຼັບ ມາ ກັບ ມາຄືນ. ອັດຕູ້ ເຮົາອັດຕູ້ແມ່ ເປັນລູກຊາຍຫັ້ນ ແມ່ ອີມຸກກູມັກ ອັນອີຕິກ ຜູ້ສາວອີຕິກວ່າຊິມັກອີເປືອງ ຈົກຫວຍ ຈົກຮີດ ອີຍົງຫັ້ນເຂົາບອກແມ່ ແມ່ຟັງ ແມ່ບໍ່ໄດ້ລົງ. ແມ່ ອີເບິ່ງອີນູນຂຶ້ນມາ ເອື້ອຍ ຂໍຢາສູບ ສູບເດ້ ເອົາກອກສອງກອກ ເຂົາເວົ້າໜ້ອຍໜຶ່ງ ເຂົາຕົກໄປລະ ນອນ ເອົານອນເບິ່ງ ອ້າຍຄູນຂຶ້ນມາ ນ້ອງ ນ້ອງ ອີເປືອງໄປດົມຜູ້ສາວອີຕິກ ອາຍະ ອາຍະ ໄປດົມຢາ ຢາກຫຼັບ ຫຼັບ ເຮົານອນຟັງ ປາກຈົນດຶກກໍບໍ່ປາກ. ເຮົາລຸກ ລຸກນີ້ລຸກຕື່ນ ລຸກໄປມ້ອຍເບິ່ງ ເຮົາເບິ່ງ ເຮົາກັບມາ ກັບ ອີຕິກ ອີຕິກມາຄືນ ເອົາ ອີຕິກໄປຄືນເອົາໝໍ້ ເຮົາເວົ້າດ່າລູກແຮງຕື່ນ ເຂົາເອົາໝໍ້ປາດຸກມາກິນ ແກມເບຍ ແກມເຫຼົ້າ ແມ່ນດຶກຈົນດຶກ ອ້າຍ ບໍ່ແມ່ນຕິດແຈສະຕິກແລ້ວບໍ່ເຈົ້າ ນະ ບໍ່ແມ່ນຕິດແຈສະຕິກແລ້ວບໍ່ ຢ່າ ເດ້ ເລົ່າຕໍ່ບັດນີ້ ເປັນຈັ່ງໃດ ມັນມີພໍ່ ມີລຸງ ມີອີມຸກ ຫາຜູ້ຍິງເລົ່າແດ່ ເດ້ ມັນໃສ່ຈົກ ແລ້ວອີຄິງ ອີຄິງກັບອ້າຍເຮົາບັກຄູນ ກັບນ້ອງອີນູນ ເຂົາບໍ່ມາ ເຂົາບໍ່ມາເມືອຢູ່ຫັ້ນ ເຂົາຊຸມຢູ່ຫັ້ນ ກິນແຢກິນເຫຼົ້າຢູ່ຫັ້ນ ເຂົາບໍ່ມາ ລູກຫຼັບ ເຂົາລົງ ເຂົາໄປຍ່ຽວແລ້ວ ເຂົາແງນເບິ່ງ ເຂົາໄປພຸ້ນ ບໍ່ມີ ບໍ່ແມ່ນເຂົາກັບມາ ເຂົາໄປ ອ້າວ ອີມຸກ ອີມຸກ ອີຕິກ ອີເປືອງ ສາມ ນັ່ງຢູ່ ເຂົາຢູ່ທີ່ແປະ ອັນອ້າຍຕັ້ງຢູ່ ວັນແຈ້ງຫັ້ນ ເຮົາເບິ່ງເນາະ ສ່ອງເບິ່ງວ່າຊັ້ນຊະ ສ່ອງເບິ່ງ ສ່ອງເບິ່ງ ເຮົາເບິ່ງເຂົາລົມກັບມາຄື ເຂົ້າເຮືອນ ເຂົາເຂົ້າເຮືອນ ແລ້ວເຂົາ ອີເປືອງຫັ້ນນີ້ ສ່ຽວໄປຮອດທີ່ຈົນດຶກ ຈົນສວາຍເຮົາ ອ້າຍລົງມາເຮົາກໍບໍ່ເວົ້າ ເຂົາບໍ່ເວົ້າ ອັນເບິ່ງເອົາອີເປືອງ ເຂົາບໍ່ເອົາ ເຂົາປະ ໄປເອົາຜົວມາກູ ໂທ້ ບັດນີ້ມັນກໍມີຜູ້ບ່າວອຶດ ເຮີ້ຍ ມື້ນີ້ເຊົ້າ ອີຕິກລົງເອົາອີເປືອງ ໄປປະ ເອົາໄປໃຫ້ລູກ ໂອ້ ໄປຫາຜູ້ບ່າວ ຜູ້ບ່າວແປະຕາຫານ ອຶດ ຜູ້ບ່າວຕາຫານ ໄປນີ້ບໍ່ມີ ຢ່າ ມີລູກກັນແຂ່ງຄົນຊະນິດກໍບໍ່ມັກ ໂອ້ຍ ເວົ້າດຽວນີ້ນີ້ຫວາ ຖ້າວ່າເວົ້າເພື່ອໃຫ້ມັກອີຕິກດຽວນີ້ນີ້ຫວາ ແຕ່ເພິ່ນຊິບໍ່ເອົາ ເພິ່ນຊິໄປເອົາ ແລ້ວໂຕເກົ່ານີ້ ນ້ອງເຫັນໃນຕອນເຂົາຈົກກັນນະ ໂຕເກົ່າ ຈົກ ຈົກອີມຸກ ຈົກອີຕິກ. ເຂົາຈົກ ເຂົາຈົກໃສ່ ເຂົາຈົກອີມຸກອີຕິກ. ບໍ່ ເຂົາຈົກ ເຂົາຈົກໃສ່ ເຂົາຈົກຫຍັງ? ເຂົາຈົກຂີ້. ເອີ ເຂົາຈົກຂີ້ ຈົກໄວ້ ຈົກຫ້ຳ. ແລ້ວອີຕິກກໍມາຈົກນີ້ຄືນ. ຈັກ ບໍ່ເຫັນ. ແຕ່ວ່າອັນນີ້ຈົກໃຫ້ນ້ອງເຫັນ. ແຕ່ອັນນີ້ເຫັນ ນ້ອງເຫັນ. ໂອ້ ໃສ່ຈົກແທ້ໆ. ມື້ນີ້ສາວຕິກ ອັນສາວລີວ່າ ມາເລົ່າຄວາມລັບໃຫ້ອີແມ່ຟັງ. ນ້ອງຊິເວົ້າຟັງ ອີຕິກຫັ້ນເວົ້າດ່າໄປຊື່ໆ ເຂົາບໍ່ເຮັດ. ເຂົາໄປແບບເວົ້າ ໃຈຮ້າຍເດີ. ກິນນ້ຳອ້ອຍເດ້ພີ່ນ້ອງ ບໍ່ແມ່ນເຫຼົ້າ ບໍ່ແມ່ນເບຍ ນ້ຳອ້ອຍທີ່ແມ່ຊື້ມາກ່ອນ. ໂອ້ ເປັນອັນນັ້ນ ເຂົາເວົ້າດ່າໄປຊື່ໆ ອັນກິນບໍ່ໄດ້. ໃຫຍ່ ແລ້ວໄດ້ຈົກຈັກເທື່ອອີຕິກ? ບໍ່ໄດ້ຈົກ. ແໝ ຕົວະອີກແລ້ວເນາະ ຈົກບໍ່ຈົກ. ຈົກ ຈົກ. ຊິຈົ່ມຫຍັງ ພໍ່ມັນຈະໄປ ຫາປາ. ແຕ່ກີ້ພຸ້ນ ເຂົາວ່າເລື່ອງແຕ່ກີ້ນະ ໂຕນີ້ນະ ສາວຕິກລາວ ສາວລີລາວເລື່ອງແຕ່ກີ້. ຈົກມັນກໍມັກບໍ່ແລະ. ເວົ້າຕອນນັ້ນ. ຄັນຈົກມັນມັກ. ມັນບໍ່ມັກເຈົ້ານັ້ນແຫຼະ ເຈົ້າບໍ່ແມ່ນເຜົ່າເຂົາເມືອງ. ອີຈອກກໍຈົກ ອີມຸກກໍຈົກ ສາວລີກໍຈົກ. ອີມຸກເຂົາກໍຈົກ ລູກສາວອີຈອມຫັ້ນເປັນລູກ ອັນນີ້ແມ່ ເອື້ອຍນີ້ກໍເຫັນ ຢູ່ບ້ານຫັ້ນກໍເຫັນ ອີຈອມຫັ້ນເປັນລູກ ລູກສາວ. ແລ້ວກໍ ລູກສາວ ແລ້ວອີເຟືອກໍຈົກແດ່. ດຽວຍັງລູກສາວນັ້ນ ຈັກອີເຕົ້າ. ແລ້ວອີເຟືອຈົກບໍ່ ອີຈອມ? ຈັກ. ເຫັນມັນກໍບໍ່ຮູ້ນະ ຄືວ່າ ແຕ່ວ່າເຂົາ ບໍ່ເຫັນເຂົາກໍບໍ່ເວົ້າ. ອີມຸກ ເຫັນແຕ່ອີມຸກ. ອີມຸກກໍຈົກແທນບໍ່? ອີມຸກກັບອີຕິກ ກັບນ້ອງ ກັບນ້ອງແດ່. ກັບນ້ອງ ອີຕິກ. ຢ່າ ຈົກ ອັນຈັບນ້ອງຈັກເທື່ອ ຈົກຈັກເທື່ອ? ຈົກສອງເທື່ອ. ຈົກແລ້ວນ້ອງບໍ່ແມ່ນນ້ອງຊຶ້ງຊິນີ້ ບໍ່ຊຶ້ງຕິ? ບໍ່ຊຶ້ງ. ຈົກແລ້ວນ້ອງເຮັດຈັ່ງໃດ? ຈົກ ຈົກສອງເທື່ອ. ບໍ່ໄລ່ບໍ່ເຫັນຫວາຕອນນັ້ນ? ບໍ່ ບໍ່ເຫັນ. ບໍ່ໄລ່ກໍຢູ່ເຮືອນນັ້ນແຫຼະ. ຕອນແລກຫັ້ນ ມາແລກຫັ້ນ ຕອນມາແລກຫັ້ນນີ້ ພວກເຮົາແທງຜິດກັນ ແທງຫັ້ນ ບໍ່ມີ ກໍບໍ່ຈົກ ເວົ້າ. ອັນນັ້ນແຫຼະ ອັນນັ້ນແຫຼະບໍ່ຈົກບໍ່? ແຕ່ແຍ່ເລີຍເດີ. ອັນນີ້ນີ້ຈົກລີ້ນແມ່ນບໍ່? ຈົກ ຈົກລີ້ນ ຈົກລີ້ນເອົາເນາະ ຄາງ ຕາຄາງຊີ້ນີ້ບໍ່ແມ່ນຕິ? ບໍ່ແມ່ນ. ບໍ່ ຕອນບັກໄດຢູ່ບໍ່ໄດ້ເຮັດ ເຮົາກໍນັບຖື ບໍ່ໄດ້. ອັນ ຄືວ່າມີຕອນໜຶ່ງເຫັນຄລິບ ຄືວ່າອັນບໍ່ເຟືອງຊິເອົາກັບໃຜ ຈອມວ່າ ໝູ່ວ່າ. ເອີ ຕອນນັ້ນເຮົາວ່າຊິເອົາອີກ ໝູ່ມັນນະວ່າໃຫຍ່ອີຕິກເດ້ ໝູ່ກໍຄືກັນໄດ້ອີຕິກເດ້ ໝູ່ມັນຄືພໍ່ມັນ ຄືເອົາພໍ່ໄທໄດ້ນິໄສ. ດຽວນີ້ມັນ ອີໝູ່ນີ້ຄັນເຍອະມາຈະໄດ້ເອົາອາຍົງເດ້ເນາະ. ສອງຄົນໄປນຳກັນຕະຫຼອດ ເຂົາມັກກັນເລີຍ. ເອີ ໄປໃສກໍໄປນຳກັນ. ແຕ່ວ່າເຂົາລື່ນກັນຫຼາຍເລີຍເນາະ. ແມ່ນ. ອີຍົງຫັ້ນບໍ່ແມ່ນລູກຄົນປ່າ ບໍ່ແມ່ນ. ເອີ ບໍ່ ມັນກໍບໍ່ແມ່ນລູກຄົນປ່າ ມັນສະຫຼາດເດ້ ອີຍົງນະ. ນີ້ ອີຍົງຫັ້ນບໍ່ແມ່ນລູກຄົນປ່າ ເຂົາຍ່າງມາທີ່ບ້ານນາຕຸງ ບ້ານນາຕຸງ ບ້ານຫູ ເຂົາຍ່າງຊັ້ນ ໂປປະ ໂປປະ ໂປນີ້ໄປເອົາເມຍເກົ່າຢູ່ບ້ານຄົນລະກາງ. ຕອນນັ້ນພໍ່ຊື່ຫຍັງຕອນພໍ່ນ້ອງ? ບັກຍົງ ຊື່ບັກຕົງ. ຊື່ບັກຕົງ. ຊື່ບັກຍົງ ບັກຕົງ. ຊື່ຜົວບັກຕົງ ຊື່ລູກນັ້ນບັກຍົງ. ຊື່ລູກຊາຍຫັ້ນບໍ່ແມ່ນລູກຄົນປ່າ ຕັ້ງຍັງນ້ອຍຊັ້ນ ເຮົາມີມາລູກຊາຍ ອັນນັ້ນເຮົາສ້າງກ່ອນ. ເຂົາມາຫຼິ້ນຊື່ໆດອກຊັ້ນນະ ບໍ່ແມ່ນເຂົາຊິເອົາ. ເຂົາຫຼິ້ນແລ້ວມີລູກ. ເຂົາມາຫຼິ້ນຄົນປ່າ ເຂົາມາຫາ ເຂົາມາຫາ. ບໍ່ແມ່ນຄົນປ່າ ບໍ່ແມ່ນພວກຄົນປ່າ ບໍ່ແມ່ນ. ພວກຄົນບ້ານ. ຄົນບ້ານ. ແລ້ວແຕ່ໄປແຈະກັນທຳອິດຢູ່ໃສ ຢູ່ປ່າຫຼືຢູ່ບ້ານ? ແຈະຢູ່ ເຂົາບັດກ່ຽວເຂົ້າ ເອີ ກ່ຽວເຂົ້າ ເຂົາມາແລ້ວ ເຂົາມາ ເພິ່ນໄປຈ້າງກ່ຽວເຂົ້າຕິ ລູກໄປຈ້າງເຂົ້າ ແລ້ວລູກນອນ ແລ້ວລູກຕື່ນ ຈຽກຊີ້ນ ຕ້ອງຈຽກຊີ້ນ ເຮົາລວກເຂົ້າຫັ້ນ ເຮົາປະ ເຮົາແລ່ນໄປຫາແມ່ເຈັບແດງ ລູກຫາຍ ເຮົາແລ່ນໄປ ເຮົາບອກແມ່ ແມ່ເຈັບແດງ ໂອ້ຍລູກ ແມ່ບຶດໜຶ່ງກ່ອນ ແມ່ໄປຊອກຖາມເບິ່ງ ຊອກຖາມໂລອັນນັ້ນບໍ່ເຫັນ ນີ້ພາກັນນອນໄດ້ ເຈົ້າບໍ່ຮູ້ ຂ້ອຍແຈ້ງບໍ່ຮູ້ເມືອເລີຍ ບໍ່ ມັນເມື່ອຍ ກໍພິລຶກພິໂລ ເຮົານັ່ງ ເອົາ ພໍຈົນແດດເຂົາມາແປະຕາສູງ ເຂົາລົງມາທີ່ແປະຕາສູງ ເບິ່ງລົດຈັກ ເຂົາຂີ່ມາລົດຈັກ ມາຈອດແມ່ເຈັບແດງ ແມ່ເຈັບແດງ ເຂົາບອກ ຜູ້ສາວອີ່ຫຼີໄປຫຍັງ ແມ່ຈັນແດງ ສະມາຊື່ ເອີ ແມ່ຈັນແດງ ແມ່ຈັນແດງ ເຈົ້າກໍຮູ້ຫວາ ຖາມເຈົ້າກໍຮູ້ພໍ່ ໄປຫາແມ່ຈັນແດງຫັ້ນ ຖາມວ່າຜູ້ໃດຊື້ຕົ້ມ ຖາມແລ້ວ ຖາມແລ້ວ ແລ້ວເຂົາວ່າໄປຢູ່ວຽງ ໄປຢູ່ວຽງ ເຮັດວຽກຢູ່ວຽງ ມັນເປັນກຳມະກອນເນາະ ແມ່ນ ຍັງເຮັດວຽກກໍ່ສ້າງເນາະ ຈະເບິ່ງວິດີໂອຄືແທ້ເນາະ ອີເຕົ້າແມ່ນ ອີເຕົ້າແມ່ນລູກຄຳນ້ອຍຕິ ອີເຕົ້າ ບໍ່ແມ່ນ ອີເຕົ້າຫັ້ນກໍບໍ່ແມ່ນ ອີເຕົ້າເປັນລູກຜູ້ໃດ ອີເຕົ້າ ລູກປະສົມ ບໍ່ແມ່ນ ເນີ້ຍດຳໆກວ່າອີເຕົ້າ ລູກລາວສູງຕິ ລາວສູງຢູ່ລະ ລາວສູງກະຂາວເດ້ ສູງ ບໍ່ແມ່ນລາວສູງ ຄົນລາວ ຢູ່ໃສນະ ອີເຕົ້າ ຢູ່ບ້ານນາແວ່ນ ບ້ານຄວັນແປະ ຢູ່ຫັ້ນແຫຼະ ຊື່ຫຍັງພໍ່ມັນ ຊື່ອີເຕົ້າ ບໍ່ ພໍ່ອີເຕົ້ານະຊື່ຫຍັງ ພໍ່ນັ້ນ ພໍ່ແຈະຫັ້ນຊື່ບັກເຕົ້າ ຊື່ບັກເຕົ້າອີກ ແລ້ວລູກວ່າຊື່ເຕົ້າຄືເກົ່າ ຂຶ້ນຮອດແດ່ເນາະ ເອີ ພໍ່ຜູ້ງາມ ຄືບັກເສິກ ຄືບັກຫຍັງ ວ່າມັນບັກເສິກ ມັນບັກຫຍັງ ແລ້ວເຮົານອນຢູ່ແປະ ເຂົາຢູ່ແປະຂາວ ແລ້ວອັນນັ້ນ ຕອນນັ້ນແຈະຢູ່ໃສ ເອົ້າ ເຂົາໄປລົດລາ ເຂົາຢູ່ຫ້ວຍຂາວ ແຕ່ກີ້ຢູ່ຫ້ວຍຂາວ ເອີ ແມ່ນແຫຼະ ເຂົາຢູ່ຫ້ວຍຂາວຫັ້ນ ເຂົາຍ້າຍຫ້ວຍຂາວ ແລ້ວເຂົາຈະໄປຢູ່ນ້ຳ ໄປລົງກະ ແລ້ວໄດ້ລູກ ແລ້ວເຂົາລົງ ເຂົາໄປໂລະຍິງໂຕຮອກ ແລ້ວເຂົາລົງມາແປະຮືນແປະໄຮ່ ຖາມອ້າຍຄຸນແດ່ ອ້າຍຄຸນວ່າ ອັນນັ້ນຜູ້ບ່າວມັນໄປຍິງໄດ້ຮອກຫຼາຍ ໄດ້ອັນນີ້ອັນນັ້ນ ໄດ້ໄກ່ມາປາງຕົວເອງກົວ ແລ້ວອີຈອມມັນໄດ້ລູກໃຜ ອີຈອມຫັ້ນນີ້ລູກບັກຄຳນ້ອຍ ໂອ້ ລູກບັກຄຳນ້ອຍ ເບິ່ງບໍ່ຄືບັກຄຳນ້ອຍຈັກໜ້ອຍ ຄືບັກປາກເນາະ ເປັນລູກ ບັກວາດ ແລ້ວກໍແມ່ໄຊ ແມ່ໄຊມັນຄືບັກຄຳນ້ອຍ ສົບມັນຄືກັນເລີຍເນາະ ເພາະວ່າເນາະ ແລ້ວ ອັນເບິ່ງຄີງຄືຄີງບັກວາດ ແລ້ວ ເບິ່ງປາກ ເບິ່ງປາກ ເບິ່ງບັກນູນ ບັກນູນວ່າ ເຫັນອັນ ເຫັນບັກວາດໄປມ້ອຍແຈະເທື່ອໜຶ່ງກໍ ໂອ້ຍ ບ່າວວາດຫັ້ນເຂົາບໍ່ໄດ້ໄປມ້ອຍໄປແຈະກິນຫຍັງ ນາ ແລ້ວບັດນີ້ ເຂົາເອົາອີ ຕະກີ້ເຂົາເອົາອີແພດ ແລ້ວບັດນີ້ອອກມານີ້ຄືບັກວາດເອົາ ໜ້າຕາບັກວາດໝົດເລີຍໜ້າຕາ ແຕ່ແມ່ໄຊ ແມ່ໄຊ ບໍ່ ແຈະ ແຈະຫຼາຍຄົນ ກໍເລີຍວ່າບໍ່ຮູ້ວ່ານ້ຳເຊື້ອຜູ້ໃດຕິດ ແຕ່ແມ່ໄຊ ແມ່ໄຊຫຳນ້ອຍເລີຍ ເຂົາຖືອີຈອມຫັ້ນ ພໍ່ບັກຄຳນ້ອຍ ທີ່ພໍ່ອຽວ ທີ່ອີຢົງ ເຂົາບອກທີ່ອີຢົງກັບອີເຕົ້າຫັ້ນບໍ່ແມ່ນ ເຂົາຢູ່ແປະຫ້ວຍຂາວຫັ້ນ ຜູ້ຍິງບໍ່ໄປບໍ່ ອີຄູນກໍເຫັນ ອີຕິກກໍເຫັນ ເຫັນຫຼາຍຄົນ ເປັນຄົນເຂົາບອກເຮົາ ແຕ່ກີ້ນັ້ນ ເຂົາກໍສັກໄປສັກມາເນາະ ແລ້ວເຂົາໄປລົງມາກ່ຽວເຂົ້າ ລົງມາຂຸດມັນ ລົງມາດຳນາເດ້ ອອກຂຸດອອກຫາບ້ານນັ້ນຫາບ້ານນີ້ ບັດນີ້ ສັກໄປ ບັດນີ້ກໍນອນໂລເລຫຼາຍກັບພວກຜູ້ຊາຍເຂົາກໍປູກເຂົ້າ ອັນນ່າ ອຶດເຂົ້າຢົງ ເຂົາກໍເຮັດ ບັກຢົງນີ້ຈະແມ່ນລູກໄອ້ໜຸ່ມແດ່ລະໂ ບໍ່ແມ່ນອີ ເຂົາຢູ່ນຳກັນແຕ່ຢູ່ ເອີ ໜຸ່ມນ້ອຍໆຕົວນັ້ນ ເອີ ເດັກນ້ອຍສ່ຳບັກຢົງນີ້ ອີຊິນ ອັນອີນີ້ໄລ່ນຳ ບັກໜຸ່ມກໍຍັງໄລ່ເອົາ ຊິນເສຍໄປໝົດ ບໍ່ ອັນນີ້ນັ້ນແຫຼະ ມາແຕ່ນາຕາ ຂາວ ບໍ່ ຕະກີ້ເຂົາຢູ່ນາຕຸ້ງນາຄານພຸ້ນນະ ຈຸນີ້ນະ ນາຄານ ຕະກີ້ນີ້ນ້ອງຢູ່ບ້ານນາຕຸ້ງ ບ້ານນາຄານ ແລ້ວນີ້ ອັນເວລານ້ອງຊິຂ້າມໄປພີ້ນັ້ນ ນ້ອງເຮັດໃສ່ພວກນ້ອງເຮັດຈັ່ງໃດ ຂ້າມຈາກນາຕຸ້ງມາຫາອັນ ໄກປະ ບ້ານພີ້ນະ ໄກໂອ ນ້ອງເຮັດຈັ່ງໃດ ຍ່າງ ຂ້ອຍຍ່າງລັດ ຍ່າງລັດ ລັດອອກທາງໃດ ລັດຊອດມາອັນ ບ້ານນ້ຳພອນ. ບ້ານນ້ຳພອນ. ອອກຫັ້ນເລີຍ. ອອກມາຫັ້ນເລີຍ ຢູ່ແມ່ອີກຳ. ແມ່ອີກຳ ແລະ ອີຕິກ ນ້ອງສາວອີຕິກ ເຂົາໄປຢູ່ປ່າໝົດ ຢູ່ທີ່ນ້ອງ ນ້ອງຢູ່ບ້ານ ອັນ ແມ່ອີກຳ. ແຕ່ນີ້ຊິແມ່ນແທ້ ເຂົາອອກມາ ກໍຊິລັດອອກທາງນ້ຳພອນ. ແມ່ນ ເຂົາ ຖາມທຸກເທື່ອເຂົາວ່າແບບນີ້. ເຂົາລັດຢູ່ເສື້ອ ເຂົາວ່າມັນບ້ານຫຍັງຢູ່ພຸ້ນນະ ນ້ຳຫີນ ລັດນ້ຳຫີນເນາະ ລັດມາ ລັດມາຮອດນ້ຳລຸ ຂ້າມນ້ຳລຸມາ ຂຶ້ນໄປນາແວງ. ບໍ່ແມ່ນຢູ່ບ້ານນາຫີນ ບໍ່ແມ່ນ ບໍ່ແມ່ນ ເຂົາຢູ່ທີ່ ຕະກີ້ເຂົາຢູ່ບ້ານນາຕຸງ ບ້ານນາຕຸງ ບ້ານທຽງພຸ້ນ ເຂົາຢູ່ບ້ານທຽງຫຼາຍຄົນກໍ ເຮົາໄປຕະກີ້ເຮົາຢູ່ສາວ ເຮົາໄປ. ເປັນສາວແລ້ວໄປ ໄປເລາະເຮັດວຽກເນາະ. ໄປເລາະເຮັດວຽກ ໄດ້ລູກ ເອົາເງິນ. ແລ້ວໄດ້ລູກພ້ອມ. ບໍ່ ບໍ່ໄດ້ທັນລູກ. ເຂົາຢູ່ຕົ້ນຫຼາຍກວ່າໝູ່ ຢູ່ອັນນ່າ ມີແຕ່ຢູ່ນ້ຳຜຶ້ງ ຫຼາຍປີ. ປ່າແຖວນັ້ນຄືຊິລຶ້ງໝົດແລ້ວເນາະ ພູແຖວນັ້ນເນາະ. ຕັ້ງແຕ່ປີ 93 ເຫັນເຂົາຢູ່ ຄົນປະມານຢູ່ນີ້ ຢູ່ເຂົາຂຶ້ນມາໃໝ່ແລ້ວ ລູກກໍຍັງຄ່ອຍມັກໄປ ຜູ້ເຖົ້າຜູ້ແກ່ຕາຍ ເຂົາຢູ່ທີ່ນັ້ນແຫຼະ ໂອ້ຍ ເຂົາຢູ່ໄປ ຢູ່ໄປ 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 ບ່ອນເຂົາຢູ່ໄປໝົດ ມັນຄື ເລື່ອງລາວສາວ ເອີຍ ດຽວຂໍໂທດເດີ ໄປປິດກ້ອງກ່ອນນະ ພີ່ນ້ອງເອີຍເນາະ ກໍໄດ້ວ່າ ມື້ນີ້ກໍໂອ້ລົມ ໂອ້ໂທ ສາວລີເນາະ ເພິ່ນກໍເລົ່າປະຫວັດເພິ່ນຟັງ ພີ່ນ້ອງເອີຍເນາະ. ຖືວ່າຄລິບນີ້ ບ່າວນຳຈະຂໍອະນຸຍາດຈົບຄລິບກັນຊະນີ້ກ່ອນ ພີ່ນ້ອງເອີຍເນາະ.